ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດບົ່ງຕົວແຕ່ງຕັ້ງເລຂາຄະນະບໍລິຫານງານພັກ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃນວັນທີ 15 ພຶດສະພາ 2026 ໂດຍມີສະຫາຍ ພົນຕີ ຄອນສະຫວັນ ສົມພະໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະພັກກະຊວງ, ຄະນະປະຈຳພັກ, ຄະນະພັກກົມໃຫຍ່ ພ້ອມດ້ວຍຄະນະພັກ, ຄະນະກົມ, ຫ້ອງອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ສະຫາຍ ພັນເອກ ພຽນສີ ແສງຄຳຢົງ ຄະນະພັກກົມໃຫຍ່, ຫົວໜ້າກົມພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານມະຕິຕົກລົງຂອງຄະນະພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງສະຫາຍ ພົນຕີ ສຸລິນະ ແກ້ວປະເສີດ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເປັນເລຂາຄະນະບໍລິຫານງານພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ໂອກາດນີ້, ສະຫາຍ ພົນຕີ ຄອນສະຫວັນ ສົມພະໄຊ ໄດ້ເນັ້ນໃຫ້ເລຂາຄະນະພັກຜູ້ໃໝ່ ກໍຄືຄະນະບໍລິຫານງານພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈົ່ງຍົກສູງຄວາມຮັບຜິດຊອບໃນການນຳພາ, ຊີ້ນຳ ພ້ອມທັງສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການນຳຂອງເລຂາຄະນະພັກຜູ້ໃໝ່ ຈະສາມາດສຸມທຸກສະຕິປັນຍາ ແລະ ຄວາມສາມາດ ເພື່ອເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ສືບຕໍ່ຜ່ານຜ່າຂໍ້ຫຍຸ້ງຍາກຕ່າງໆ ແລະ ສ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບໃຫ້ກາຍເປັນກົມກອງຕົວແບບ, ມີຄວາມເຂັ້ມແຂງ ແລະ ເປັນທີ່ໄວ້ວາງໃຈໃຫ້ແກ່ພັກລັດ ກໍຄືປະຊາຊົນບັນດາເຜົ່າ.